ຕອນນີ້ຊ່າງກຳລັງເປົ່າເຫຼັກອອກເນາະທຸກຄົນ. ມັນຈະມີເຫຼັກປ່ອງອ້ອຍເນາະ ຕົງຫົວເສົາ ເນີ້ຍ ຕົງນີ້ ຕໍ່ກັບເຫຼັກເຟສ ຈະໄດ້ເປົ່າເນາະ ເອົາຕູ້ເຊື່ອມເປົ່າອອກ ໃຫ້ມັນຂາດ ເພງມັນຈະໄດ້ຍົກອອກໄດ້ເນາະທຸກຄົນ. ຕອນນີ້ຊ່າງກຳລັງເປົ່າເຫຼັກຂາດແລ້ວ ຊ່າງກໍຈະໄດ້ລົງມາເນາະ ກົວອັນຕະລາຍ. ເອົາ ຮຽບຮ້ອຍເລີຍ ລອງເລີຍ ລອງຍົກເລີຍ. ຕອນນີ້ລົດເຄນກຳລັງຈະຍື່ນບູມເນາະ ຍົກເຫຼັກອອກຈາກຫົວເສົາ. ຊ່າງກໍຈະໄດ້ເອົາເຊືອກຜູກເນາະ ທັງສອງຝັ່ງດຶງໄວ້ ບໍ່ໃຫ້ເຫຼັກມັນແຂງ ຫຼືວ່າເວໄປເວມາ. ຍົກລົງມາແລ້ວ. ຖືວ່າຫັ້ນໄດ້ບໍ່? ຖືເວພຸ້ນໄດ້ບໍ່? ເຄນກໍຈະໄດ້ຍົກລົງມາເນາະ ເຊືອກກໍຈະໄດ້ດຶງອວຍຕາມອົງສາ. ສອງຝັ່ງ ດຶງໄວ້ ດຶງໄວ້ ຫ້າມບັດນີ້ ດຶງໄວ້ ໂອເຄ. ບໍ່ຕ້ອງເອົາເຂົ້າມາໝູ່ກໍໄດ້ ເອົາອອກໄວ້ນອກກໍໄດ້ ວາງໄວ້ນອກນີ້ລະ. ຂັບເຊືອກເດີ ລົງເຖິງທີ່ ເຖິງພື້ນເປັນທີ່ຮຽບຮ້ອຍ. ເຖົ້າແກ່ແທນເພິ່ນກໍ ເຈົ້າຂອງເພິ່ນ ເຈົ້າຂອງປ້ຳ. ຍັງເຫຼືອເສົາສຸດທ້າຍ ລົງແລ້ວສອງຕົ້ນ. ລຸງເບຍ ເອົາໄວ້. ຄົນ ເສົາທີສາມກຳລັງຈະຕັດເນາະ ກຳລັງຕັດ ຊ່າງກຳລັງຕັດ ເຄນກຳລັງຈະຍົກລົງມາ. ມາເບິ່ງ ມາຊົມກັນ. ຕອນນີ້ຊ່າງເຮົາກຳລັງຕັດເນາະທຸກຄົນ ກຳລັງຕັດເຫຼັກຄໍເສົາ ຄໍຕໍໝໍ້ ເຫຼັກປ່ອງອ້ອຍມັນຈະເປັນເຫຼັກ 24 ເນາະ ເຫຼັກເບີ 24 ຈະໃຫຍ່ເນາະ ໃຫຍ່ປະມານທຽບເທົ່າກັບນິ້ວໂປ້ເຮົາພຸ້ນແຫຼະເນາະ. ຕົງນັ້ນມັນຈະມີຢູ່ 10 ປາຍຫາ 20 ເນາະ ຫາ 20 ເຊັນເນາະ. ຕົງນັ້ນເສົາມັນຈະເທ່ຂຶ້ນມາ ມັນຈະໃຫຍ່ ຈາກປູນຕົງນີ້ ຈະເທ່ຂຶ້ນມາ ໃຫຍ່ພໍສົມຄວນ. ເຮົາທຳການຮື້ເນາະ ເຮົາຈະຮື້ອອກ ຮື້ອອກຈະເຮັດໂຄງຫຼັງຄາຂຶ້ນໃໝ່ເນາະ. ມາເບິ່ງມາ ຊົມມາຕິດຕາມກັນວ່າມັນຈະເປັນຊົງໃດເນາະ ມັນຈະເປັນອີ່ຫຍັງເນາະ. ຊ່າງລາວຈະເຮັດ ຫຼືວ່າຈະສ້າງຂຶ້ນ. ຈະມີສຽງລົບກວນເນາະທຸກຄົນ.